ຮູ້ຈັກມາແຕ່ໃສວ່າຜູ້ສາວອັນມີຜູ້ບ່າວນີ້ເດ້? ເຫັນໃນນີ້ແຫຼະ. ໂອ້ ເຫັນໃນຄລິບເພິ່ນລົງຄລິບບໍ? ເຫັນໃນຄລິບ. ໂອ້ ໃສ່ເຄື່ອງລາຍແຂນໂມງ. ໂອ້ ຫຼໍ່ບໍ່? ຫຼໍ່ແຫຼະເນາະ. ໂອ້ ຜູ້ຊາຍກໍຈະຫຼໍ່ທາງຂ້າງ ແມ່ຍິງກໍອັດແຕ່ປາກ. ເອົາເຈົ້າຫັ້ນແຫຼະ ບໍ່ຢ້ານຕູ້ພາຍ. ເບິ່ງຈົນຈົບບໍ່ຄລິບພໍ່ໃຫຍ່? ເບິ່ງຈົບບໍ່ຄລິບ? ເບິ່ງເລີຍນະ. ໂອ້ ເອົາເຈົ້າຫັ້ນແຫຼະແມ່ນບໍ່? ເອີ ເອົາເຈົ້າຫັ້ນແຫຼະ. ໂອ້ ເອີ ເອົາກໍເອົາ ແຕ່ຄລິບຂອງນ້າບ່າວເດ້ເບິ່ງ. ແຕ່ກີ້ລາວບໍ່ຈັກ ບາດນີ້ຜູ້ຖ່າຍກໍບໍ່ເຫັນ ບາດພະ ໂອ້ຍ ສຽງປາກບໍ່ນ້ອມ ເຮົາວ່າ. ເອີ ບໍ່ເຫັນໜ້າເຈົ້າໄດ໋. ເຫັນແຕ່ແມ່ຍິງກັບຜູ້ຊາຍ ແຕ່ແພແດງອັນເກົ່າຫັ້ນແຫຼະ. ບໍ່ຕູ້ ຮະ? ເຫັນນີ້ ເຫັນຕອນແລງບໍ່ ເຫັນຄລິບມັນບໍ່? ເບິ່ງ ເອີ ເບິ່ງກາງຄືນແຫຼະ. ໂອ້ ກາງຄືນນະລະມານະ ບໍ່ໄດ້ໜີຕັ້ງແຕ່ເຮືອນບໍ່ພຸ້ນ. ນອນຫຼັບຢູ່ບໍ່ຄືນມື້ນັ້ນບໍ່? ໂອ້ຍ ກໍຫຼັບຫັ້ນແຫຼະເນາະ. ໂອ້ ຢ້ານວ່າຄິດຮອດຜູ້ສາວຫັ້ນນະ ຄິດວ່າສ່ຽວນີ້ຊິແຍ່ງເອົາໄປຫັ້ນນະ. ບໍ່ໄດ້ຄິດແນວນັ້ນ ວ່າໝູ່ເອົາແລ້ວກໍເອົາ. ໂອ້ ແມ່ຍິງຕັດສິນໃຈເອົາໃຜແລ້ວກໍແລ້ວແຕ່. ຖືວ່າມັກໃຜແລ້ວ ເອີ ສຸດແລ້ວແມ່ນບໍ່? ສຸດແລ້ວ ບໍ່ໄດ້ ຂອງເຮົາກໍບໍ່ໄດ້ອັນໝັ້ນໄດ້ຍິງເນາະ. ທຳມະດາມັນກໍເຮົາໝັ້ນເຮົາຫຍັງ ເອີ ແມ່ນແຫຼະ. ໂອ້ ອັນນີ້ນະ ສະແດງວ່າບຸນເຮົາບໍ່ມີ ແນນເຮົາບໍ່ມີນຳລາວ ແລ້ວກໍຢ່າ ໃຫ້ສ່ຽວໄດ້ກໍດີ. ຢ່າເລີຍ. ສະບາຍດີ ສະບາຍດີພໍ່ໃຫຍ່ ສະບາຍດີ. ໂອ້ ສະບາຍດີພໍ່ໃຫຍ່ ບໍ່ເຫັນໜ້າເຫັນຕາເນາະ. ໂອ້ຍ ໄປຕາມທຸກຕາມຍາກແຫຼະເນາະ. ຮັບຈ້າງທຳງານນີ້ແຫຼະ ທຳບໍ່ເຮັດກໍບໍ່ມີ. ພໍ່ໃຫຍ່ຫຼໍ່ຂຶ້ນ ຫຼໍ່ຂຶ້ນຫຼາຍ. ເຮັດພໍໄດ້ ຊື້ບັກຜິກໄປນົວໄປລາດ ຊຳມາປີລະເງິນເນາະ. ຖ້າບໍ່ມີເງິນນີ້ ເງິນນີ້ຫາຍາກບໍ່ເດ້. ຍາກ ແຕ່ຈ່າຍນີ້ງ່າຍເນາະພໍ່ໃຫຍ່. ໝູ່ວ່າບໍ່ອຶດ ບໍ່ອຶດແລ້ວ ເຮົາບໍ່ມີເນາະ. ແມ່ນ ບໍ່ອຶດແລ້ວ ເງິນນີ້ຫາຍາກ ຈ່າຍງ່າຍ ແປັບດຽວ. ຄູ່ມື້ນີ້ ໂອ້ຍ ຈ່າຍແປັບດຽວ. ຈັ່ງວ່າ ຫຍັບຂຶ້ນມານັ່ງ ວານນີ້ກໍໂຍນໃສ່ ພີ່ນະ ມາຕັ້ງນີ້. ຫຼານບອກຄັກບໍ່ຄັກ ລ້ຽງໝູ ວ່າຈົດເອົາໄປຕິດເລກງູ ເບິດ 100,000 ຊື້ເລກວ່າ ເອົາເລກໝູ ອີນ້ອຍໆເລກ ມັນບອກ ມັນບອກ ເຮົາບໍ່ຊື້ ເພາະວ່າຂ້ອຍຂຽນ ເພິ່ນໄປຕິດເລກງູ ບໍ່ຖືກເສຍອັນ ເລກໝູ ບໍ່ ຄັນໄປຖືກອັນ ດວງບໍ່ຮອດເງິນ ບໍ່ຮອດ ແຕ່ວ່າແມ່ນຄວາມເພິ່ນດີເຊົາ ເງິນໄດ້ຊື່ໆ ເຮົາບໍ່ເຄີຍເນາະ ຍັງບໍ່ໄດ້ ບໍ່ໄດ້ ເວົ້າໄດ້ກໍຢ່າເດີ. ເອີ ໄປທາງໃດມາຈັ່ງໃດຄູ່ມື້ນີ້ ຄືວ່າບໍ່ເຫັນ ບໍ່ດົນເຕີບເດ້ ບໍ່ເຫັນຕູ້ນີ້ໃດ. ມາກໍເຫິງເຕີບແຫຼະເນາະ ກໍມາອອກພັນສາຢູ່ແຖວບ້ານເຮົານີ້ແຫຼະ ແຕ່ມານີ້ ຍາມມື້ລອຍກະທົງກໍບໍ່ໄດ້ມາບໍ່ບ້ານ? ລອຍກະທົງນະ ໃນບ້ານນີ້ບໍ່ໄດ້ເຮັດບຸນ ຈັ່ງວ່າບໍ່ເຄີຍ ຈັ່ງວ່າ ຫາກະບໍ່ແມ່ນວ່າຕິ ຕິເບິດສູ່ຄົນເນາະ ຕິຮອດເຮົາ ຕິຮອດເຖົ້າຫຍັງລະ. ວັດມີຍາຄູກໍບໍ່ໄດ້ລອຍກະທົງເລີຍ ບໍ່ໄດ້ອອກພັນສາເລີຍໃນບ້ານ. ເອີ ແລ້ວຂ້ອຍລະມາອອກບຸນຢູ່ບ້ານໂຄກມື້ນະ. ຄ່ຳໜຶ່ງ ບ້ານໂຄກນ້ອຍ ໝູ່ວ່າໄປຫາເມຍບໍ່ ກໍແມ່ນໄປຫາຫຼິ້ນ ໄປເບິ່ງເນາະ. ຄົນໃນບ້ານເພິ່ນບໍ່ໄດ້ເຮັດ ດຽວນີ້ບໍ່ໄດ້ເຮັດເລີຍນີ້. ແມ່ນ ຈັ່ງວ່າທຳມະດາມັນນີ້ມີວັດ ມີຍາຄູປະຈຳໄດ້ ໄດ້ເຮັດປີແຕ່ເກົ່ານະ ປີນີ້ວ່າບໍ່ເຮັດ ເຮັດອີກ ໝູ່ຫຼາຍຄົນແລ້ວເນາະ ເລີຍໄປ ຖາມໄດ້ຈານຍັງແຕ່ບໍ່ ກໍເລີຍໄປອອກຢູ່ບ່ອນອື່ນ ອອກຢູ່ບ້ານໂຄກ ແນວນັ້ນ. ບໍ່ຕູ້ ຮະ? ໄປເຮັດຫຍັງຄູ່ມື້ນີ້? ຄູ່ມື້ນີ້ຍັງບໍ່ໄດ້ເຮັດຫຍັງແຫຼະ ແຕ່ຢາປູກອ້ອຍນີ້. ໄປປູກອ້ອຍບໍ່? ເອີ ປູກອ້ອຍ ເລີກບຸນແລ້ວ ແລ້ວກໍປູກອ້ອຍ. ໂອ້ ສະແດງວ່າໄປປູກອ້ອຍເນາະ ບໍ່ໄດ້ຢູ່ແຕ່ລະມື້ນີ້ເນາະ. ບໍ່ໄດ້ຢູ່ນະ. ໂອ້ ແລ້ວບ້ານມັນແລ້ວຢູ່ນີ້ນະ ຂຶ້ນໄປພຸ້ນນະ ຂຶ້ນໄປນາຊາຍ ບໍ່ນອນລະ ເຮົາບໍ່ໄປ. ໂອ້ ສະເພາະຈັ່ງບໍ່ເຫັນເນາະ ໄປປູກອ້ອຍແມ່ນບໍ່? ປູກອ້ອຍ ປູກອ້ອຍ. ໂອ້ ໄປເໝົາບໍ່ ຫຼືໄປແນວໃດ? ເໝົາເອົາແຫຼະ. ໂອ້ ຫຼາຍແລ້ວຄົນ ທາງໜຶ່ງເຈັດແປດຄົນກໍມີ ລົດນະ. ໂອ້ ແລ້ວແລ້ວບໍ່ບາດນີ້ຫາ? ບ່ອນນີ້ນະແລ້ວແລ້ວ ແລ້ວເຂົາເຈົ້າຂຶ້ນໄປນາຊາຍນີ້ນະ. ໂອ້ ເຂົາຂຶ້ນໄປນາຊາຍດຽວນີ້ຫາ? ຂ້ອຍລະບໍ່ໄດ້ໄປນຳລະ ຊິລົງໃຕ້ມາແລງນະ. ໂອ້ ຊິລົງໄປເຮັດຫຍັງອີກ? ໄປເກັບກາເຟ. ເອົາແລ້ວ ໄປບໍ່ໄດ້ຢຸດບໍ່ໄດ້ຢູ່ເນາະ. ໄປຕະຫຼອດ. ໂອ້ ໄປຫາເງິນນີ້ຂະໜາດເນາະຕູ້ ໄປຫາລາວ ບໍ່ໄດ້ຢູ່ເນາະ. ໄປຫາເງິນເຮັດຫຍັງນີ້ ຊິໄປແຕ່ງເມຍບໍ່ ຫຼືວ່າແນວໃດນີ້ຫາ? ມັນບໍ່ ຊິບໍ່ພໍຮອດແຕ່ງເມຍແລ້ວເນາະ. ເຮັດແນວໃດບາດນີ້ເນາະ? ໂອ້ ພໍໄດ້ແຕ່ຊື້ອັນຊື້ ຢູ່ກິນໄປເນາະ. ພໍໄດ້ຢູ່ຕິ? ເອີ ກໍພໍໄດ້ຢູ່ດອກເນາະ ບໍ່ວ່າແຫຼະ. ໄດ້ຢູ່ ຫາບໍ່ຫຼາຍບໍ່? ຫຼາຍບໍ່ ກໍບໍ່ຫຼາຍແຫຼະ ນັ້ນແຫຼະບັນຫາເນາະ. ໂອ້ ກັບເພື່ອນຜູ້ມີເງິນນອກເງິນເດືອນກໍຍັງວ່າ ກໍຄືກັນ. ໄປກຸງເທບເສຍພໍ່ໃຫຍ່. ໂອ້ຍ ຮະ ໄປ ເຂົາບໍ່ໄດ້ ເຂົາບໍ່ເອົາເດ້ ສ່ຳຂ້ອຍນີ້ ໄດ້ຢູ່ດອກງານຢູ່ພຸ້ນ ງານບໍ່ຖົ່ວລຽນ ມັນຍັງຢູ່ນອກກໍໄດ້. ເຮັດສວນນະ ງານຢູ່ໃນເຂົາບໍ່ເອົາແລ້ວສ່ຳນີ້. ເຮັດສວນ. ໂອ້ ບໍ່ເອົາແລ້ວ ເຖົ້າສ່ຳນີ້ລະ. ໂດຍ ແຕ່ຈີນມັນຍັງບໍ່ເອົານີ້. ໂອ້ ໃນເມືອງລາວຫັ້ນ. ເຂົາບໍ່ຢາກໃຊ້ແຮງງານຄົນແກ່ເນາະ. ອ້າວ ຄົນສ່ຳນີ້ມັນກິນເບ້ຍບຳນານແລ້ວເດ້. ເອີ ເຂົາພັກຜ່ອນນະ. ຄຳເຖົ້າແກ່ເຫັນມັນຕິນາຍໄດ໋. ຫາກຂ້ອຍເດ້ ເຂົາເອົາມື້ນະ ເຂົາວ່າເຂົາຊິເອົາບໍ່ ວ່າໄປສວນກ້ວຍວ່າຊັ້ນເນາະ. ໂອ້ ເອົາໄປມັນວ່າ ຈົບ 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 ມັນນະ. ບໍ່ເອົາບໍ່? ເອົາ. ໂອ້ ມັນກໍເອີ້ນພໍ່ເຖົ້າ ຈົບ ພໍ່ເຖົ້າ ຈົບ ເອົາ. ຈີນມັນມີແຕ່ບັກເຖົ້າໆ ມັນກໍຈະເອີ້ນເຮົາພໍ່ເຖົ້າເນາະ ເຮົາອາຍຸບໍ່ເທົ່າເຮົາດອກ. ຄັນສ່ຳນີ້ແຫຼະຢາກແລ້ວແຫຼະ ເຂົາວ່າ ເຂົາຕຸກດັງບັກລະອັນນີ້ ບັກຖົ່ວລຽນນີ້ບໍ່ເອົາດີໄດ໋. ໂອ້ ມັນວ່າຈົບ ຈົບບໍ່? ຄັກ ຄັກແລ້ວຈົບ. ມັນວ່າເຮົາລຸເນາະ ຫາກງານເຂົາກໍເປັນງານເດ້. ຈົບ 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 ບໍ່ຄັກເດ້ ຫວຽດບໍ່ຈົບ. ມັນຈ້າງມື້ໜຶ່ງ 180,000 190,000 ກໍໄດ້. ໂອ້ ຖືວ່າສົມຄວນເນາະ. ຫາກໄປແຕ່ເດິກ ຫາກ 6 ໂມງນະ ເຫັນໜ້າຢູ່ງານພຸ້ນນະ. ໂອ້ ໂມງເປັນໂມງ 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 ກໍເລີກກໍທຳມະດາ. ໂດຍ ມັນກໍດີຢູ່ ບ້ານນີ້ ອັນນັ້ນນະ ມັນເຜື່ອວ່າຄົນຜູ້ຍາກຜູ້ຫຍັງເນາະ. ໂອ້ ໄປຮອດແລ້ວກໍໄດ້ນັ່ງຢູ່ທີ່ກ່ອນດອກ ຮອດ 7 ໂມງພຸ້ນລະຈະໄດ້ເຂົ້າ 6 ໂມງນະໃຫ້ໄດ້ຂີ່ລົດອອກແຕ່ສວນ ໄປເລີຍ. ອັນນີ້ຄືກັນຈີນ. ໂອ້ ບໍ່ຕູ້ ອັນບໍ່ເຫັນດົນວ່າໄປທາງໃດເດ້ ໄປສູ່ເມຍແລ້ວບໍ່ວ່າ? ໂອ້ ເປັນໃດ ບໍ່ໄດ້ໄປຫາບໍ່ຜູ້ສາວດຽວນີ້ບໍ່? ບໍ່ແລ້ວ. ຮະ? ໄປແຕ່ກັບເບົານ້ອມຊຸນັ້ນແຫຼະ. ໂອ້ ໃຊ່ ໄປຕອນໃດ? ກັບເບົາ ເບົາເຈີດບໍ່? ເອີ ກັບເບົາ ບໍ່ແມ່ນ ໂອ້ ເບົາພອນຫັ້ນເດ້. ກໍໄປໃນທົ່ງນາ ຫັ້ນເດ້. ເອີ ເບົາພອນໄປຜູ້ດຽວຕອນນັ້ນບໍ່? ບໍ່ແລ້ວ ກໍເຈົ້າກໍໄປແລ້ວຫວາໃນທົ່ງນາ. ໂອ້ຍ ບໍ່ ເອົາໃນນາອັນນະ ໃນນາອັນອີແພງຫັ້ນ ບ່ອນຕັດ ໂດຍ ນຳກັນນັ້ນແຫຼະ ມື້ແກ່ລູກໄມ້ຫັ້ນ ສະນັ້ນແຫຼະ. ແມ່ນໆ ກໍພຸ້ນແຫຼະ. ສະແດງວ່າດົນເຕີບແລ້ວໄດ໋ນີ້ເນາະ. ດົນແລ້ວ. ວ້າ ແຕ່ໄປປູກອ້ອຍນີ້ດົນເຕີບແລ້ວແມ່ນບໍ່? ບໍ່ໄດ້ໄປຫາຜູ້ສາວດຽວນີ້ຫາ? ແຕ່ມາແລ້ວ ໄປເທື່ອດຽວກັບ ໂອ້ ຈັກວ່າຜູ້ສາວປ່ຽນໃຈແລ້ວບໍ່ຈັກ. ຈັກວ່າແລ້ວ ເບິ່ງໃນຄລິບປ່ຽນແລ້ວ ຜູ້ສາວປ່ຽນກະຢ່າແລ້ວເນາະ. ເປັນໃດ ຈັກຜູ້ສາວມີຜູ້ໃໝ່ແລ້ວກໍໃຜຈັກດຽວນີ້ຫາ? ໂຢ ຮະ? ເຫັນແຫຼະ ເຫັນແຫຼະ. ເຫັນບໍ່? ເຫັນ. ຮະ? ເຫັນແລ້ວ. ຈັກມີບໍ່ມີ ຈັກຄຸຍ ຄືຊື່ກໍບໍ່ຈັກ ຈັກຄຸຍຢູ່ ຫາກເຫັນຕິ. ເຈົ້າຮູ້ຈັກແລ້ວບໍ່ດຽວນີ້ບໍ່? ຮູ້ຈັກແລ້ວ. ຮະ? ຮູ້ຈັກຢູ່ແລ້ວ ເພິ່ນວ່າ ພໍ່ຕູ້ ເອີ ເບິ່ງໃນໃສພໍ່ຕູ້ ເບິ່ງໃນໂທລະສັບ. ເພິ່ນວ່າ ເອີຍ ຕູ້ພາຍກັບຕູ້ມີຊິເອົາໃຜ? ເອົາເຈົ້ານີ້ແຫຼະ ຜູ້ສາວກໍໄດ້. ອັນເອື້ອຍຫ່ຽວຫັ້ນບໍ່ເວົ້າບໍ່? ເອີ ໂອ້ ຈັກເວົ້າຊື່ໆ ເວົ້າຈັກເວົ້າຊື່ໆ. ອ້າວ ຂອງຜູ້ບ່າວກໍໃສ່ເຄື່ອງລາຍເນາະ ກໍມັກແຫຼະເຮີ້ຍ ແຕ່ງງານ ບໍ່ຕູ້ ເອີ ຕູ້ມີນີ້ສ່ຽວບໍ່? ສ່ຽວ ເປັນໝູ່ ເປັນໝູ່ກັນ ເປັນໝູ່ບໍ່? ໂອ້ຍ ສະແດງວ່າຕູ້ມີນີ້ຫັກຫຼ່ຽມສ່ຽວແລ້ວບັດນີ້ເນາະ. ອີງຕາມເນາະ. ໂອ້ຍ ເຕັມທີ່ແລ້ວເນາະຕູ້ບັດນີ້. ເອີ ຜູ້ສາວກໍມັກເຈົ້າຫັ້ນແຫຼະ. ເອີ ຊິເຮັດຈັ່ງໃດບັດນີ້ ບໍ່ຫງາຍເງີບບໍ່ຕູ້ບັດນີ້ຫາ? ກໍບໍ່ຫງາຍດອກເນາະ ກໍຍັງສ່ຽວໄດ້. ໂອ້ ບໍ່ໄດ້ຮ້າຍ ບໍ່ໄດ້ຄຽດ ຄົນນັ້ນໄດ້ກໍເອົາ ບໍ່ໄດ້ແລ້ວກໍຢ່າ. ໂອ້ ແລ້ວແຕ່ຜູ້ຍິງເຂົາເລືອກບໍ່ໃຈ. ເອີ ໃຫ້ແຕ່ຜູ້ຍິງເຂົາເລືອກ ເນາະ ເຮົາເລືອກບໍ່ໄດ້ເນາະ. ຮີກໍຮີຢູ່ນຳເຂົາ ເຂົາເລືອກ. ໂອ້ໂធ ເຮົາບໍ່ໄດ້ຮີເນາະ ບໍ່ໄດ້ຕິໄດ໋. ແມ່ນບໍ່ພໍ່ໃຫຍ່? ແມ່ນນັ້ນແຫຼະເນາະ. ໂອ້ ຊິບໍ່ເສຍໃຈບໍ່? ບໍ່ ບໍ່ເສຍ ຫາກຊິ ໂອ້ ກະຊິໄປ ໄປມື້ນີ້ ກະຊິ ຊິໄປບໍ່ມື້ນີ້? ເອົ້າ ຄັນພາໄປ ບໍ່ມີລົດ ບໍ່ມີລົດກໍບໍ່ໄປ. ກໍສະແດງວ່າໄປເວົ້າກັນຄັກແນ່ເນາະ. ເອີ ໂອ້ ບໍ່ຢ້ານເຂົາເວົ້າເນາະ ເອົາເຈົ້າໄດ້ແລ້ວກໍດີ ຂ້ອຍກໍຊິຊ່ອຍຄືກັນ. ແຕ່ວ່າຢາກຮູ້ວ່າຜູ້ສາວມັກໃຜກັນແທ້ແມ່ນບໍ່? ນັ້ນແຫຼະ ແຕ່ກີ້ວ່າຈະໃຫ້ເອົາມາເຈີກັນດີກວ່າ. ພໍ່ໃຫຍ່ ເຈົ້າຢ່າເຊື່ອວ່າຜູ້ສາວມັກຄົນອື່ນ ເພາະວ່າຜູ້ຍິງເຫັນຜູ້ໃດເວົ້າວ່າມັກຜູ້ນັ້ນ ທີ່ຈິງຈັກເຂົາມັກໃຜເນາະ ອາຈານ. ແມ່ນ ເຂົາກໍເວົ້າ ເຈີໜ້າຜູ້ໃດກໍມັກຜູ້ນັ້ນ ຄັນວ່າບໍ່ມັກຜູ້ນັ້ນກໍຊິເສຍໃຈເນາະ ເນາະອາຈານ. ແມ່ນລະ ເຂົາເວົ້າ ບັດເຈົ້າມາໄປມື້ນີ້ ຈັກຈະວ່າມັກເຈົ້າອີກບໍ່ຈັກ ແບບນີ້ໃນຫຼ່ຽມຜູ້ຍິງເນາະອາຈານ. ໃຈນີ້ຢາກໃຫ້ ມາສອງຄົນ ມາເຈີກັນໂລດເນາະ. ມາເຈີສອງຄົນບໍ່? ທັງຕູ້ມີບໍ່? ເອີ ແລ້ວຊິເລືອກໃຜແມ່ນບໍ່? ເລືອກໃຜ ຕູ້ຮັກໜີກ່ອນ ຖ້າເຈີກັນແລ້ວເນາະ. ໂອ້ຍ ເສຍດາຍເດ້ທຸກຄົນ. ຄັນເອົາຕູ້ມີມາອີກ ສ່ຽວເພິ່ນສອງສ່ຽວ ແບບໃຫ້ຜູ້ສາວແບບຊີ້ໃສ່ໂລດວ່າມັກໃຜ ເລືອກຄືເລືອກຜູ້ແທນ ຄືລາວວ່າ ເລືອກໂລດ ສະບາຍເນາະ ຈັ່ງແບບວ່າຢາກຮູ້ຈັກເນາະຕູ້ ວ່າເປັນໃຜກັນແທ້ ບໍ່ໄດ້ເສຍມົກເສຍໃຈເນາະ. ອັນນີ້ກໍຄືກັນກັບເປັນຄວາມຂີ້ຕົວະກັນບໍ່ພໍ່ໃຫຍ່? ຜູ້ຍິງກໍວ່າເຫັນຜູ້ໃດມັກຜູ້ນັ້ນ. ຈັ່ງວ່າຄືວ່າຫຼາຍໃຈແທ້. ແມ່ນ ເຫັນຕູ້ພາຍລະມັກຕູ້ພາຍ ເຫັນຕູ້ມີມັກຕູ້ມີ. ບໍ່ຕູ້ ຜູ້ສາວກໍຄືເວົ້າຄືແທ້ເນາະ. ຄື ເວົ້າວ່າ ເພິ່ນວ່າເຮົາຕົວະ ມັນບໍ່ແມ່ນຕົວະ. ໂດຍ ໂດຍ ໂດຍ. ຫຼືຊິເອົາຊື່ໆກໍເອົາ ຊິເປັນຫຍັງເນາະ. ໂດຍ ເວລາມັນບໍ່ມີກໍຄຸມ. ໂດຍ. ຄຳວ່າ ຄຳໄດ້ເງິນມາກໍໃຫ້ນອນຢູ່ຕາລາງ. ອ້າວ ວ່າໄດ້ເຮົາວ່າ ຄັນຊິມາຂໍຈະໃຫ້ນອນຕາລາງບໍ່? ຄືລາວບອກຫະ. ຄຳເຫັນເງິນກໍໃຫ້ນອນຕາລາງຊີ້ກ່ອນ. ອ້າວ ຮີດຂ້ອຍບໍ່ໄດ້ເດ້. ເອົາຢາ ຮີດໄປສ້າງກະດັກກະເດຍແທ້. ອັນມາບອກເລກວ່າເທື່ອລະ 100 ລ້ານ 1000 ລ້ານພຸ້ນເນາະ. ເຮົາຈະບໍ່ຢາກໄປຫາເງິນບໍ່? ຄຳວ່າຮີດແທ້ໆ ໝູ່ກໍປະເບິດແຫຼະ. ຍັງແຕ່ຕະກຸນເຂົາເຈົ້າ. ຫາກແຕ່ວ່າຮີດນີ້ບໍ່ຄືກັນເດ້ຕູ້. ຮີດສາວແພງພັດບໍ່ຫຼາຍສ່ຳຮີດເອື້ອຍຫ່ຽວ. ທໍ່ແຕ່ນີ້ບ້ານ ທໍ່ແຕ່ເຮືອນເຂົາ ທໍ່ແຕ່ລາວຫັ້ນ ທໍ່ແຕ່ເຮືອນເຂົາຫັ້ນນະ ໃນບ້ານ ເຮືອນລາວຫັ້ນໄດ໋. ຮີດບໍ່ຄືໝູ່ ປະເບິດແຫຼະ. ຮີດບໍ່ຄືໝູ່ເນາະ. ຕະກີ້ນີ້ເຄື່ອງຫົກ ເຄີຍເຮັດ ເຄີຍເວົ້າຢູ່ ເຂົາປະລົງເຄື່ອງສາມ. ໂອ້ ຄຳໄມ້ກະ ຄຳໄມ້ເທື່ອດຽວໜຶ່ງນີ້. ໂອ້ ອັນນີ້ບໍ່ໄດ້ເດ້. ກ່ອນເຮົາຂໍແລ້ວນີ້ ປີນີ້ຊິແຕ່ງດອງນີ້ ເອົາຄວາຍມາຂວ້ຳຫົວຜີເສຍກ່ອນ ພຸ້ນນະ. ຈັ່ງໄດ້ເວົ້າເລື່ອງດອງຕົວໃໝ່ມາອີກໄດ໋. ໂອ້ ຕົວຂວ້ຳຫົວຜີນີ້ບໍ່ໄດ້ໄລ່ໄດ້ວ່າຂວ້ຳຫົວຜີເຂົາ ຖ້າກໍເຮັດດອງບໍ່ໄດ້. ແມ່ນ ກໍມາເຫັນແຕ່ຮີດຕົວນີ້ຈັ່ງວ່າ. ຄັນໄລ່ລວມນີ້ຈະຕົກເປັນແສນຜູ້ໃດ. ມັນຊິຕົກປານໃດຊິບໍ່ເວົ້າ. ມັນກວ່າແລ້ວເງິນ. ບັດນີ້ຄ່າ ເຖົ້າແກ່ຊ່ຳນີ້ແຫຼະ ຢ່າເວົ້າຄ່າດອງແພງຫຼາຍ FC ວ່າຫັ້ນນະ. ເຂົາວ່າເອົາເທົ່າໃດ 2-3 ລ້ານໝູ່ຕົວໜຶ່ງບໍ່? ຊ່ຳນີ້ກໍບໍ່ວ່າດອກເນາະ. ໂດຍ. 4-5 ລ້ານກັບໝູຕົວໜຶ່ງກໍໄດ້ເທົ່າ ເນາະ. ຄັນຢູ່ນຳກັນໄດ້ແບບນັ້ນ ຄ່ອຍວ່າກັນອີກເນາະ. FC ອັນນັ້ນແຫຼະ. ອັນນີ້ເຂົາບໍ່ໄດ້ ມັກກັນ ຮີດບໍ່ຄ່ອຍບໍ່ໄດ້ນະ. ກໍບໍ່ເຫັນວ່າມັນດຶກອີກແລ້ວນີ້ ຫຼານສາວລາວ ຂໍເຂົ້ານາປາແລ້ວນີ້ ຈັກມື້ໃດແລ້ວນີ້ຊິແຕ່ງ. ຂໍແລ້ວບໍ່? ຂໍແຕ່ເຫິງແລ້ວລະ. ຜູ້ຊາຍນີ້ແຕ່ງບໍ່ໄດ້ກໍໄດ້ ຄົນລາວມີຢູ່ເນາະ. ໂດຍ ໂດຍ ໂດຍ. ແລ້ວເພິ່ນພັດຈະຄາຫຍັງແລ້ວ. ກໍບໍ່ເຫັນອັນເອື້ອຍລາວນະ ຂອງດອງອັນຜູ້ເຮືອນວ່າລ້ວນໆເປີດເຄື່ອງນະ ກໍເອົາຜົວນອນກະລອງ ກໍປະກໍບໍ່ໄດ້ກິນຮີດ ບໍ່ໄດ້. ພວກລາວເທິງນີ້ ຄຳມາບໍ່ໄດ້ກໍກິນຄວາຍຕົວເອງໄດ້ ລ້າງເຮືອນໄດ້ ພວກນີ້ໄດ້. ເຮັດຫຍັງເຂົາຈະໄດ້ກໍໃຫ້ໄດ້ມາແຕ່ພຸ້ນ ເຂົາບໍ່ໄດ້ກໍມາກິນຂອງຕົວເອງໄດ້. ບໍ່ລ້າງບໍ່ແລ້ວໄດ້ ພວກຈ້ຳລົງເລີຍເດ້. ຕ້ອງໄດ້ລ້າງແມ່ນບໍ່? ລ້າງແລ້ວໄດ້ຈ້ຳຂຶ້ນໃໝ່ ໄດ້ມາຢູ່. ໂອ້ ຈະມາງຶດຢູ່ຈັ່ງວ່າພວກນີ້ກໍໄດ້ເນາະ. ຄຳລາວເຮົານີ້ບໍ່ກິນແລ້ວກໍແລ້ວ ອັນນັ້ນບໍ່ໄດ້ໄດ໋. ໂອ້ ບໍ່ໄດ້ນັ້ນເນາະ. ບໍ່ໄດ້ ຄືກັບເຂົ້າຫ້າງເນາະ. ເຂົ້າ ຢາກເຕັມນາກໍຢ່າ ກໍບໍ່ໄດ້ເຂົ້າຫ້າງນີ້ ບໍ່ໄດ້ກິນເດ້ເຂົ້າໃນນານະ. ເຫັນວ່າເຂົາຮູດ ເຂົາຮູດ ເຂົາໄຮ່ ເຂົາບໍ່ໄດ້ປະໄດ໋. ບໍ່ມີແທ້ກໍໄປເອົານຳໝູ່ເຂົາ ບ່ອນເຂົາບໍ່ໄດ້ຖິ້ມໄດ໋. ໄປເຮັດເຂົ້າຫ້າງ ກິນເຂົ້າຫ້າງຈ້ຳຊີ້ກ່ອນ ແລ້ວຈະໄດ້ກ່ຽວເຂົ້ານາກໍບໍ່ໄດ້ກ່ຽວແລ້ວ ຄັນບໍ່ໄດ້ຈ້ຳຕົວນີ້. ໂອ້ ຍັງຍາກຢູ່ເຂົາເຈົ້ານີ້. ໂອ້ ຍາກ ຍັງຍາກຢູ່ເນາະ. ຫາກແນວປະໄດ້ ເຂົາກໍປະຢູ່ ເຂົາວ່າປະຫຼາຍຢູ່ ປະຍ້ອນວ່າມັນໜັກນັ້ນແຫຼະ. ປະເຄື່ອງ ເຄື່ອງຫົກ ປະໄດ້ເຄື່ອງສາມກໍໄດ້. ຈັ່ງວ່າກໍຄາຢູ່ ຮີດລາວກໍແມ່ນ ລາວວ່າບໍ່ໄດ້ ຖາມໄປໂລດ ຖາມເທົ່າໃດ. ໂອ້ ຮີດແບບນັ້ນເນາະ. ຮີດແບບນັ້ນ. ຖາມສາວແພງມື້ນັ້ນ ຮີດຂ້ອຍບໍ່ຫຼາຍ ລາວວ່າ. ກໍບໍ່ຄືລາວວ່າ. ບໍ່ແຫຼະ. ແຕ່ຈັງຫວະນີ້ແຫຼະ ສ່ຽວເຈົ້າຕູ້ມີກໍວ່າຢູ່ ກໍ ໂອ້ ຊິເອົາໄດ້ຢູ່ບໍ່? ຢ້ານສ່ຽວຕູ້ພາຍນີ້ ດຽວນີ້ຫັ້ນນະ. ຍັງບໍ່ ຍັງບໍ່ໄດ້ ຍັງບໍ່ໄດ້ ຈົບກັນ ຍັງບໍ່ຈົບກັນ. ຂໍໂທດຫັ້ນນະ ຍັງ ຕູ້ມີຢາກມາຂໍໂທດຢູ່ ແຕ່ວ່າບໍ່ພົບຕູ້ນີ້ຈັກເທື່ອຊັ້ນນະ. ກໍບອກຢູ່ ກໍເວົ້າຢູ່ ເອົາໂລດ. ມັນເປັນແບບນັ້ນແຫຼະ. ບໍ່ໄດ້ເສຍມົກເສຍໃຈ ເຮົາວ່າເອົາໂລດເດີ.